ກຳມາທິການການຕ່າງປະເທດ ສູນກາງອົງການພຸດທະສາສະໜາສຳພັນລາວ ຈັດງານບຸນມະຫາບູລະພາຈານ ແລະ ພິທີຕັກບາດແດ່ພະສົງ 71 ອົງ ເນື່ອງໃນໂອກາດການມາມອບໃບຢັ້ງຢືນແກ່ພະສະມະນະທູດລາວທີ່ສຳເລັດການຝຶກອົບຮົມຄັ້ງທຳອິດ. ງານບຸນດັ່ງກ່າວຈັດຂຶ້ນໃນລະຫວ່າງວັນທີ 20 ຫາ 21 ກຸມພາ 2026 ຢູ່ທີ່ຫໍທຳມະສະພາເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍການນຳພາຂອງຄະນະບໍລິຫານງານກຳມາທິການການຕ່າງປະເທດ ສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມື້ທຳອິດໄດ້ຮັບຟັງການປາຖະກະຖາ ຄວາມເປັນມາ ແລະ ຄວາມສຳຄັນຂອງໂຄງການຝຶກອົບຮົມພະສະມະນະທູດລາວຄັ້ງທຳອິດ ທີ່ມີການຈັດຕັ້ງປະຕິບັດຈົນສຳເລັດ, ພ້ອມທັງມອບໃບຢັ້ງຢືນໃຫ້ພະສະມະນະທູດລາວຈຳນວນ 30 ອົງ ແລະ ຕໍ່ມາໃນວັນທີ 21 ກຸມພາ ກໍໄດ້ມີພິທີຕັກບາດຖວາຍທານແດ່ພະສົງໃຫຍ່ຈຳນວນ 71 ອົງ, ນຳໂດຍທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີ, ມີບັນດາອະດີດລັດຖະມົນຕີ ແລະ ມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີ ພະອາຈານ ດາວສະເດັດ ເລີດມະນີ ຄະນະບໍລິຫານງານປະຈຳສູນກາງອົງການພຸດທະສາສະໜາສຳພັນລາວ ກ່າວວ່າ ກິດຈະກຳຄັ້ງນີ້ເພື່ອລະດົມທຶນໃນການຕັ້ງກອງທຶນໃຫ້ພະສົງທີ່ຈະໄປເຜີຍແຜ່ຢູ່ພາຍໃນ ແລະ ຕ່າງປະເທດນັ້ນ ໄດ້ມີກຳລັງຊັບ ແລະ ສຳຄັນທີ່ສຸດ ຕາມນະໂຍບາຍຂອງພາກລັດນັ້ນ ຕ້ອງກຸ້ມຕົນເອງ ເພິ່ງຕົນເອງ. ດັ່ງນັ້ນ, ກຳມາທິການການຕ່າງປະເທດ ສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈຶ່ງລະດົມທຶນອອກຕົນຍາດໂຍມທາງດ້ານພາກລັດ ແລະ ເອກະຊົນ ເພື່ອເປັນທຶນຮອນໃນການຝຶກອົບຮົມພະສະມະນະທູດລາວຄັ້ງຕໍ່ໄປ ແລະ ຈຸດປະສົງເປົ້າໝາຍການເຮັດບຸນໃນຄັ້ງນີ້ ນອກຈາກການລະດົມທຶນແລ້ວ ເປັນການເຊີດຊູບູຊາຄຸນພະມະຫາເຖລະທີ່ມີຄຸນງາມຄວາມດີ, ໂດຍສະເພາະອະດີດອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ກຳມາທິການການຕ່າງປະເທດ ໃນມື້ນີ້ໄດ້ເຮັດບຸນບູລະພາຈານ ນ້ອມລະນຶກເຖິງບູຊາຄຸນແດ່ອົງພະຍອດແກ້ວ ມະຫາງ່ອນດຳລົງບຸນ ພະມະຫາເຖລະເຈົ້າ ອົງທີ 5 ອະດີດປະທານສູນກາງ ແລະ ພະລັກແກ້ວ ຍາທ່ານ ບົວຄຳ ສາລີບຸດ ທີ່ເປັນອົງຮອງປະທານ ພ້ອມອົງຊີ້ນຳກຳມາທິການການຕ່າງປະເທດ ພະອາຈານ ຫົງສາ ບໍລິບູນ ທີ່ເປັນຮອງຫົວໜ້າກຳມາທິການການຕ່າງປະເທດນັ້ນ, ໂດຍສະເພາະກຳມາທິການການຕ່າງປະເທດມີບົດບາດສຳຄັນ ແລະ ສົ່ງເສີມພະສົງລາວເຜີຍແຜ່ພະພຸດທະສາສະໜາທັງພາຍໃນ ແລະ ຕ່າງປະເທດ. ແລະ ສຳຄັນທີ່ສຸດໃນມື້ນີ້ ຈຸດປະສົງໃນການເຮັດບຸນໃນຄັ້ງນີ້ ເພື່ອລະດົມທຶນໃນການກໍ່ຕັ້ງກອງທຶນ ໃຫ້ແກ່ພະສົງທີ່ຈະໄປເຜີຍແຜ່ພາຍໃນ ແລະ ຕ່າງປະເທດນັ້ນ ໄດ້ມີກຳລັງຊັບ ບໍ່ວ່າທາງດ້ານທຶນຮອນກໍດີ ແລະ ສຳຄັນທີ່ສຸດຕາມນະໂຍບາຍຂອງພັກຂອງລັດນັ້ນ ເພິ່ນນະໂຍບາຍວ່າ ເຮົາຕ້ອງເຮັດກຸ້ມໂຕເອງ ເພິ່ງໂຕເອງໄດ້. ດັ່ງນັ້ນ ຈຶ່ງວ່າກຳມາທິການການຕ່າງປະເທດ ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ນັ້ນ ຈຶ່ງລະດົມທຶນອອກຕົນຍາດໂຍມ ແລະ ທັງດ້ານພາກລັດ ເອກະຊົນກໍດີ ເພື່ອຈະເປັນທຶນຮອນໃນການຝຶກອົບຮົມພະສະມະນະທູດຄັ້ງຕໍ່ໄປ. ຈຸດມຸ່ງໝາຍໃນການເຮັດບຸນໃນຄັ້ງນີ້ ນອກຈາກການລະດົມທຶນແລ້ວ, ການເຊີດຊູບູຊາຄຸນພະມະຫາເຖລະທີ່ມີຄຸນງາມຄວາມດີ, ໂດຍສະເພາະອະດີດປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຍາທ່ານ ງ່ອນ ດຳລົງບຸນນັ້ນ ເປັນອົງສຳຄັນ, ເປັນອົງກໍ່ຕັ້ງກຳມາທິການການຕ່າງປະເທດ, ເປັນອົງບຸກເບີກເຮັດໃຫ້ພະສົງລາວ ມີບົດບາດສຳຄັນທັງເວທີ ທັງພາຍໃນ ແລະ ຕ່າງປະເທດ ແລະ ສຳຄັນທີ່ສຸດ ພະສົງລາວທີ່ຝຶກອົບຮົມນັ້ນ ນອກຈາກວິຊາທາງດ້ານສາສະໜາ ຮີດຄອງປະເພນີແລ້ວ ຍັງເອົາລະບຽບພັກລັດບ້ານເມືອງ ໂດຍສະເພາະກະຊວງການຕ່າງປະເທດນັ້ນ ການທູດປະຊາຊົນ ສຶກສາປະຫວັດສາດລາວຂອງເຮົາ ເພື່ອໄປເຜີຍແຜ່ໃຫ້ໂລກຮັບຮູ້ ແລະ ສຶກສານະໂຍບາຍຂອງພັກຂອງລັດ, ທິດທາງຂອງພັກຂອງລັດ, ໄດ້ກຳແໜ້ນແນວທາງຂອງພັກຂອງລັດນັ້ນ ໄດ້ຄຽງຄູ່ໃນການເຜີຍແຜ່ພຸດທະສາສະໜາ ແລະ ຄຽງຄູ່ກັບການເຜີຍແຜ່ນະໂຍບາຍຂອງພັກຂອງລັດ ໃຫ້ຄຽງຄູ່ກັບປະເທດຊາດບ້ານເມືອງ. ດັ່ງນັ້ນ ມາໃນມື້ນີ້ ອອກຕົນຍາດໂຍມທ່ານທັງຫຼາຍ ທີ່ມີຈຸດປະສົງທີ່ຈະຮ່ວມບໍລິຈາກທຶນຮອນເຂົ້າກຳມາທິການການຕ່າງປະເທດ ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ກໍດີ, ທ່ານໃດທີ່ເບິ່ງໂທລະພາບກໍດີ ກໍຂໍເຊີນຈະເລີນພອນໄດ້. ເພື່ອເປັນທຶນຮອນໃນການສົ່ງເສີມພະສົງສາມະເນນທີ່ມາເຮັດວຽກຢູ່ສູນກາງນີ້. ສອງ ກໍເພື່ອໃຫ້ອອກຕົນຍາດໂຍມໄດ້ເຂົ້າໃຈພະສົງຫຼາກຫຼາຍຂຶ້ນ, ນອກຈາກການສ້າງທຳມະທູດ ພະສະມະນະທູດແລ້ວ, ກຳມາທິການການຕ່າງປະເທດມີຈຸດມຸ່ງໝາຍເພື່ອຈະສົ່ງເສີມພະສົງນີ້ໄປເຜີຍແຜ່ທັງພາຍໃນ, ໂດຍສະເພາະວັດວາອາຮາມຢູ່ຕາມເຂດບ້ານນອກຊອກຫຼີກກໍດີ ຫຼືວ່າຕາມຫ່າງໄກ ຕ່າງແຂວງກໍດີ ຕ່າງເມືອງກໍດີ ທີ່ຂາດພະສົງນັ້ນ, ກຳມາທິການການຕ່າງປະເທດກໍພ້ອມຈະສົ່ງເສີມພະສົງເຫຼົ່ານັ້ນໄດ້ຮຽນຮູ້ຮີດຄອງປະເພນີ. ສອງ ທາງພະກຳມາທິການການຕ່າງປະເທດນັ້ນ ຈະສົ່ງເສີມພະສົງສາມະເນນໄດ້ໄປເຮັດວຽກຢູ່ຕ່າງປະເທດ, ໂດຍສະເພາະບາງປະເທດ, ໂດຍສະເພາະປະເທດຢູໂຣບກໍດີ, ປະເທດອື່ນໆກໍດີ ທີ່ຕ້ອງການພະສົງລາວນັ້ນ, ເຮົາກໍໄປແລ້ວ ຫຼັງຈາກການຝຶກອົບຮົມແລ້ວ. ດັ່ງນັ້ນ ອາດຕະມາໃນນາມຄະນະສົງ ຕາງໜ້າຫົວໜ້າກຳມາທິການການຕ່າງປະເທດ ພະອາຈານໃຫຍ່ ປອ ດຳລົງ ພິມມະຈັກ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຫົວໜ້າກຳມາທິການການຕ່າງປະເທດ ພ້ອມດ້ວຍຄະນະກຳມາທິການການຕ່າງປະເທດນັ້ນ ຂໍສະແດງຄວາມຮູ້ບຸນຄຸນພໍ່ແມ່ຄູບາອາຈານທີ່ໄດ້ຮ່ວມຈະຕຸປັດໄຈເສຍສະຫຼະເວລາອັນມີຄ່າໄດ້ມາຮ່ວມງານບູລະພາຈານໃນຄັ້ງນີ້ ແລະ ອວຍພອນໄຊປະເສີດມາຍັງການນຳພັກລັດ, ຄອບຄົວການນຳພັກລັດ, ອອກຕົນຍາດໂຍມພຸດທະສາສະນິກະຊົນ ຂໍໃຫ້ມີຄວາມສຸກກາຍສະບາຍໃຈ, ປາສະຈາກເຄາະເຂັນເວນຮ້າຍອັນຕະລາຍທັງປວງ, ຂໍໃຫ້ມີຄວາມສຸກຄວາມຈະເລີນໃນວິຖີຊີວິດທຸກມື້ທຸກຍາມທຸກເວລາ ນັ້ນກໍຂ້າເທີ້ນ. ສຳລັບຈຸດປະສົງຫຼັກຂອງການຝຶກອົບຮົມຄັ້ງນີ້ ເພື່ອໃຫ້ພະສະມະນະທູດລາວມີຄວາມຮູ້ຄວາມສາມາດ ແລະ ມີຄວາມໝັ້ນໃຈໃນການປະຕິບັດສາສະນະກິດຕາມວັດຖຸປະສົງ, ກຽມພ້ອມພະສະມະນະທູດລາວທີ່ມີຄຸນສົມບັດເໝາະສົມ ພາຍໃຕ້ກຳມາທິການການຕ່າງປະເທດ ແລະ ໃນປະເທດອື່ນ, ສົ່ງເສີມສະໜັບສະໜູນພະສົງລາວທີ່ເຮັດໜ້າທີ່ເຜີຍແຜ່ພະພຸດທະສາສະໜາຢູ່ໃນປະເທດຕ່າງໆ ແລະ ເພື່ອສະໜອງນະໂຍບາຍຂອງພັກລັດ ແລະ ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະກຳມາທິການການຕ່າງປະເທດ ທາງດ້ານການພົວພັນວຽກງານຕ່າງປະເທດຂອງພະພຸດທະສາສະໜາ ແລະ ສາສະໜາອື່ນ. ການຝຶກອົບຮົມພະສະມະນະທູດລາວຄັ້ງນີ້ ເປັນຊຸດທຳອິດທີ່ຈັດທີ່ວັດປ່າພິລາວົງ ບຸດກັດສະກາລາມ, ບ້ານຈຳປາ, ປາກແຮດ, ເມືອງສີໂຄດຕະບອງ, ນາຊາຍທອງ, ນະຄອນຫຼວງວຽງຈັນ. ມີພະສົງເຂົ້າຝຶກອົບຮົມ 30 ອົງ, ໂດຍກຳນົດເອົາໄລຍະເວລາໃນການອົບຮົມທັງໝົດ 3 ເດືອນ. ການຝຶກອົບຮົມພະສະມະນະທູດລາວ ໄດ້ຈັດຕັ້ງປະຕິບັດໄປຕາມດຳລັດຂອງຫຼັກສູດ, ປະກອບດ້ວຍພາກທິດສະດີອົບຮົມ, ພາກປະຕິບັດທຳກຳມະຖານ, ພາກສາທາລະນຸປະການ, ພາກກິດຈະກຳ ແລະ ພາກສອບປະເມີນ.